ໄດ້ ສະບາຍດີທຸກທ່ານເນາະ. ມື້ນີ້ເຮົາຂຶ້ນມາທັກທາຍ ອັບເດດ ເປັນພາບມຸມສູງທຸກຄົນ. ໂອ້ ມານີ້ມີໃຜບໍ່? ໂອ້ ບໍ່ມີ. ຂຶ້ນມາທັກທາຍທ່ານຜູ້ຊົມເນາະ ເປັນພາບມຸມສູງຢູ່ເຂດເມືອງສີໂຄດ ມາອັບເດດເບິ່ງເຂດໂຮງແຮມອາພາດເມັນທີ່ນັກລົງທຶນຈາກຕ່າງປະເທດເພິ່ນມາເຮັດມາສ້າງຢູ່ໃນນະຄອນຫຼວງວຽງຈັນເຮົາ. ມາອັບເດດເບິ່ງມື້ນີ້ເນາະ ມື້ນີ້ເປັນວັນທີ 9 ເດືອນ 5 2025 ທຸກຄົນ. ອັບເດດລ່າສຸດໃນມື້ນີ້ເນາະ ອາກາດກະປອດໂປ່ງໜ້ອຍໜຶ່ງມື້ນີ້. ມື້ຄືນນີ້ຝົນຕົກເນາະ ມື້ຄືນນີ້ຝົນຕົກ. ເຮົາຢູ່ນີ້ເນາະ ແຕ່ກ່ອນເຮົາແນມຢູ່ນີ້ມີແຕ່ສີ່ຫ້າຕຶກເນາະ ບັດນີ້ແນມໄປຈະເຫັນຂຶ້ນມາອີກເດ້. ດຽວເຮົາປິ່ນກ້ອງໃຫ້ທຸກທ່ານໄດ້ເບິ່ງ. ນີ້ເຫັນບໍ່ທຸກຄົນ ຕອນນີ້ປົກກະຕິເຮົາຈະເຫັນຢູ່ແຕ່ຫ້າຕຶກໄລ່ເລ່ຍດຽວໄປນີ້ເນາະ. ບັດນີ້ຈະມາຂຶ້ນມາອີກຕຶກໜຶ່ງແລ້ວ. ນີ້ ບັດນີ້ ນີ້ເຫັນບໍ່ ນີ້ ຕົວນີ້ຂຶ້ນມານີ້ອີກຕຶກໜຶ່ງ ແຕ່ວ່າເຕັນໂຕດຽວກັບເຈົ້າຂອງຕຶກຕົວນີ້ເນາະ. ນີ້ ປະມານນີ້ທຸກຄົນ ຂຶ້ນເລື້ອຍໆ. ບັດນີ້ມາທາງນີ້ກໍມີອີກນີ້ ນີ້ແຕ່ແມ່ນຫຍັງນີ້ ໂຄງເຂົາເຈົ້າເຮັດຂຶ້ນນີ້ນະ ນີ້ຢູ່ຫຼັງເທັກຕົວນີ້ນະ ມີບ່ອນເຄນຍົກນີ້. ຕົວນີ້ກໍໜ້າຈະເປັນຂອງຄົນຈີນຄືກັນ ເຮັດເປັນຊັ້ນດາດຟ້າວ່າແມ່ນຫຍັງ ບ່ອນເຄນຍົກນີ້ນະ. ດຽວເຮົາອັບເດດເບິ່ງ ຖ້າເພິ່ນເຮັດແລ້ວກ່ອນ ກຳລັງເຮັດຢູ່ເນາະ. ມັນຕິດດຽວກັບຕົວນີ້ເລີຍບໍ່ ກັບຕຶກຕົວນີ້ເລີຍບໍ່ນີ້? ດຽວເພິ່ນເຮັດແລ້ວກ່ອນ ມາອັບເດດໃຫ້ທຸກທ່ານໄດ້ເບິ່ງ. ຕຶກຕົວນີ້ແລ້ວຫຼາຍລະ ຢູ່ຖັດໄປນີ້ຍັງມີອີກຕຶກໜຶ່ງເດ້ທຸກຄົນ ແຕ່ຕຶກນີ້ຂຶ້ນມາໃໝ່ຕົວນີ້. ນີ້ແຫຼະທຸກຄົນ ເຮົາມາອັບເດດໃຫ້ບັນດາທ່ານໄດ້ຮູ້ໄດ້ເຫັນນຳ ຕຶກອາຄານທີ່ສ້າງໃໝ່ຢູ່ໃນນະຄອນຫຼວງວຽງຈັນເນາະ. ຕົວນີ້ກໍແລ້ວຫຼາຍລະ ນີ້ຢູ່ບ່ອນນີ້ ນີ້ໆໆ ບ່ອນນີ້ຂຶ້ນມາຫຼາຍຊັ້ນລະເນາະ ຂຶ້ນເລື້ອຍໆເນາະ ຕຶກອາຄານ. ນີ້ແຫຼະ ຢູ່ບ່ອນນີ້ມີສາມຕຶກຂຶ້ນນີ້ ແຕ່ວ່າໄປໂຊນນັ້ນຈຶ່ງຖ່າຍ ມັນຈຶ່ງຈະແຈ້ງ. ຕົວນັ້ນຈະເປັນຕຶກຢູ່ທາງແຄມຂອງ ມັນຂຶ້ນມາໄດ້ປະມານນັ້ນລະ ເຫັນບໍ່? ເຮົາໄປອັບເດດ ຫາກອັບເດດຕົວນັ້ນເນາະ ຕົວນັ້ນຢູ່ແຄມຂອງຕົວນັ້ນ. ນີ້ ດຽວຍ່າງໄປທາງເບື້ອງນັ້ນຕໍ່ ອັບເດດເລື້ອຍໆ ທຸກຄົນເດ້. ໂອ້ ເຢັນດີ ເພາະວ່າຄືນນີ້ມັນຝົນຕົກເນາະ. ຖ້າຝົນບໍ່ຕົກນີ້ມັນເອົ້າ ບໍ່ມີລົມ. ອັນນີ້ມີລົມເດ້ທຸກຄົນ ນີ້ມີລົມພັດມາ. ຖ້າຝົນຕົກເຮັດໃຫ້ອາກາດດີໜ້ອຍໜຶ່ງ. ຖ້າຝົນບໍ່ຕົກນີ້ ໂອ້ ຮ້ອນຄຶ້ມ ຮ້ອນເອົ້າ ອາກາດຢູ່ນະຄອນຫຼວງວຽງຈັນ. ດຽວມາເບິ່ງໂຊນເບື້ອງນີ້ ອັບເດດເລື້ອຍໆ. ນີ້ ຕົວນີ້ເຮົາເບິ່ງຢູ່ນີ້ໄປແຈ້ງດີທຸກຄົນ ນີ້ມີສາມເຄນນະຢູ່ນີ້. ດຽວ ນີ້ຢູ່ນີ້ນະ ສາມເຄນຂຶ້ນນີ້ ສາມຕຶກເດ້ຢູ່ນີ້ ແຕ່ວ່າມັນບໍ່ໄດ້ຢູ່ບ່ອນດຽວກັນ ມັນໄລ່ເລ່ຍຄົນລະບ່ອນ ແຕ່ເຮົາແນມໄປແລ້ວມັນຈະເຫັນແບບຊ້ອນດຽວຢູ່ແບບນີ້. ແຕ່ຢູ່ຖັດມານີ້ ຢູ່ແຖວນີ້ກໍໜ້າຈະມີອີກຕຶກໜຶ່ງຢູ່ບ່ອນນັ້ນນະ ຄົວລາວເກົ່າຫັ້ນນະ. ມາເບິ່ງຕຶກເບື້ອງນີ້ ນີ້ແລ້ວຫຼາຍລະ ເລີ່ມກໍ່ຕັນຕຶບລະ. ໂອ້ ໄວເດ້ຕຶກຕົວນີ້ເນາະ. ຕຶກຕົວນີ້ເຮັດລຸນກວ່າຕຶກຕົວນັ້ນທຸກຄົນ. ຕົວນັ້ນເຮັດນັ້ນກ່ອນ ເຮັດກ່ອນ ຈະໄດ້ປະມານນັ້ນເນາະ. ແຕ່ວ່າມາຕົວນີ້ນີ້ແລ້ວຫຼາຍແລ້ວເດ້ ຕົວນີ້ໄດ້ປະມານນີ້ແຫຼະເນາະ. ວ້າ ຍົນ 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 ນີ້ລົງສະໜາມບິນໝົດເລີຍນີ້. ຕຶກຢູ່ທາງແຄມຂອງເນາະ ເຫັນຂຶ້ນມາປະມານນັ້ນລະ ໄວຕົວນັ້ນກໍໄດ້. ນີ້ເຫັນສອດຂຶ້ນມາລະ ຕອນນັ້ນເຫັນແຕ່ເຄນ ຍາມນີ້ຂຶ້ນມາຫຼາຍລະ. ນີ້ຍົນບີບແບບ ຍົນກອງທັບອາກາດບໍ່ ໄປລົງສະໜາມບິນສາກົນວັດໄຕເນາະ ສະໜາມບິນສາກົນວັດໄຕຢູ່ຫັ້ນ. ທ້ອງຟ້າຖືວ່າໂອເຄ ມື້ນີ້ເຫັນ ແນມເຫັນໄກຢູ່. ຖ້າຝົນຕົກເຊົາແລ້ວແມ່ນແນມເຫັນໄກ. ຖ້າຝົນຍັງບໍ່ຕົກ ມັນເອົາອັນນັ້ນ ມັນ ໂອ້ ແນມໄປນີ້ມັນຂາວ ມີແຕ່ຝຸ່ນ PM ຫັ້ນເນາະ. ອັນນີ້ຢູ່ໃກ້ໆພີ້ ອັນນີ້ຈະເປັນໂຮງແຮມດອນຈັນພາເລດກັບແລນມາກ ຢູ່ນີ້ ໃນສອງຕຶກນີ້. ອັນນີ້ຈະນັ້ນລະ ນີ້ແຫຼະທຸກຄົນ ບັນຍາກາດ. ຢູ່ນີ້ກໍມີຕຶກໜຶ່ງນີ້ເນາະ. ຕຶກນີ້ກໍຂຶ້ນໃໝ່ເດ້ ຕຶກນີ້ນະ. ນີ້ແຫຼະທຸກຄົນ ການສ້າງສາພັດທະນາເລື້ອຍໆເນາະ. ຢູ່ທາງນັ້ນພຸ້ນ ເຂດທາງບຶງທາດຫຼວງພຸ້ນກໍ ອີກບໍ່ດົນກໍຈະຂຶ້ນມາຫຼາຍໆຫັ້ນແຫຼະ. ບໍ່ໄດ້ໄປອັບເດດດົນລະ ເພິ່ນມີການກໍ່ສ້າງແປງທາງຢູ່ຫັ້ນເດ້ທຸກຄົນ. ເຂດບຶງທາດຫຼວງຫັ້ນນະ ເຮົາວ່າຊິໄປຖ່າຍ ບໍ່ໄດ້ໄປຖ່າຍຊ້ຳ. ເພິ່ນເຮັດບ່ອນທາງລັດນະ 3 ມື້ 5 ມື້ ເພິ່ນເລັ່ງໃຫ້ແລ້ວບໍ ແມ່ນຫຍັງປະມານນີ້ເນາະ. ກັບຢູ່ເຂດຊ້າງສາມຫົວທີ່ເພິ່ນກໍເຮັດຄືກັນເນາະ ລາດຢາງ. ເຮົາວ່າຊິໄປຖ່າຍກໍບໍ່ໄດ້ໄປຖ່າຍວານນີ້ ໄປທາງປະຕູໄຊພຸ້ນເລີຍເນາະ ບໍ່ໄດ້ມາຖ່າຍຈຸດນີ້. ດຽວເພິ່ນເຮັດອີກ 2-3 ມື້ ໄປອັບເດດໃຫ້ທຸກທ່ານໄດ້ເບິ່ງເຫັນໄດ້ຊົມເນາະ. 5 ນາທີມາອັບເດດ. ນີ້ແຫຼະທຸກຄົນ ເຮົາຂຶ້ນມາຖ່າຍອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ເນາະ ວັນທີ 9 ເດືອນ 5 2025 ເນາະ. ເອົາ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່. ສະບາຍດີ.